ບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ. ພົບກັບຊ່ອງບ່າວແພງສະກາຍເຊັ່ນເຄີຍພີ່ນ້ອງ ໃນຕອນແລກເນາະ ສະຖານທີ່ສະກາຍຄັບຂອງພວກເຮົາ. ໂອ້ ພີ່ນ້ອງເນາະ ໃນມື້ນີ້ເນາະ ຈະເຕັມແຕ່ວ່າຜູ້ຄົນເນາະ ຫຼາກຫຼາຍທົ່ວທິດທີ່ວ່າມາຢູ່ວັງວຽງຂອງພວກເຮົາເລີຍພີ່ນ້ອງ. ເຫັນມັນລູເນາະ ແລ້ວກຳລັງຂຶ້ນນະພີ່ນ້ອງນະ. ຈຸດໄຮໄລເລີຍຢູ່ນີ້ນະພີ່ນ້ອງນະ. ຈະເຫັນຄົນກໍຈຳນວນຫຼວງຫຼາຍ ທັງນັກທ່ອງທ່ຽວ ທັງແຂກເນາະ ແຕ່ວ່າທັງນະຄອນຫຼວງເຂົາເຈົ້າກໍມາຫຼາຍມື້ນີ້ນະ. ເຈົ້າສ່ວນຫຼາຍເນາະ ມັກກິດຈະກຳທີ່ວ່າມາບັນລຸເນາະ ແລ້ວກໍມາຖ່າຍຮູບຢູ່ຈຸດນີ້. ແຕ່ວ່າບາງຄົນທີ່ວ່າເຂົາເຈົ້າບໍ່ຄືບັນລຸ ເຂົາເຈົ້າກໍຈະມາຖ່າຍຄລິບໃນຈຸດນີ້ເນາະ. ກໍເປັນພາບທີ່ວ່າງາມພີ່ນ້ອງເອີຍ. ອັນນີ້ຈະເປັນລົດທາງນະຄອນຫຼວງເນາະ ເຂົາເຈົ້າມາເນາະ ເພາະວ່າມື້ນີ້ມີເທດສະການເນາະ ເພາະວ່າຄອນເສີດວັງວຽງເຟສຕິວັລ ຫຼືວ່າຄອນເສີດນານາຊາດພີ່ນ້ອງ. ຈະເຫັນບັນລຸເນາະ ທີ່ເຂົາຂຶ້ນເຕັມທ້ອງຟ້າເລີຍໃນມື້ນີ້ພີ່ນ້ອງ. ຈະວ່າເປັນນັກທ່ອງທ່ຽວ ຈະວ່າທາງຄົນລາວເຂົາກຳລັງໄຫຼມາຕະຫຼອດພີ່ນ້ອງ ທີ່ວ່າບໍ່ຂາດສາຍເລີຍ. ອັນນີ້ ທາງດ້ານໜ້າເນາະ ຈະໄປເປັນນັກທ່ອງທ່ຽວຈາກປະເທດລາວພີ່ນ້ອງ ທີ່ເຂົາເຈົ້າເດີນທາງມາທາງແຂວງເນາະ. ເຂົາເຈົ້າຈະມີເຊືອກຈອງເນາະ ທີ່ວ່າບັນລຸນຕອນນີ້ນະ ເຊືອກຈອງ ແລ້ວກໍໃຫ້ຄົນທີ່ວ່າຂຶ້ນບັນລຸນພີ່ນ້ອງ. ເປັນສະຖານທີ່ໜຶ່ງນະ ແຕ່ວ່າດຶງດູດຜູ້ຄົນຫຼາກຫຼາຍ. ເຫັນພາບມຸມທີ່ວ່າງາມເລີຍພີ່ນ້ອງ ຈະເປັນນັກທ່ອງທ່ຽວຄົນລາວ ຄົນໄທເນາະ ມາຫຼາກຫຼາຍ ເປັນຄົນຈີນ ປະເທດເກົາຫຼີພີ່ນ້ອງ ເຂົາຈະເດີນທາງມາທີ່ຈຸດນີ້ເລີຍ. ຈະເປັນລົດໃຫຍ່ທາງຈາກຕ່າງແຂວງ ຈອດເຕັມເລີຍທາງນີ້ນະ. ອັນນັ້ນຄືແບບມັນເປັນລົມໆ ຄ້າຍໆຄື ຈະເຫັນເນາະ ບັນດາສາວໆເນາະ ເຂົາເຈົ້າມາຖ່າຍຮູບພີ່ນ້ອງ. ມີແຕ່ຄົນທີ່ວ່າໜ້າຮັກເລີຍ ແຕ່ເຂົາເຈົ້າມາຖ່າຍຮູບພີ່ນ້ອງ ຈະເປັນຄົນລາວເນາະ. ດ້ານນີ້ພີ່ນ້ອງຈະເຫັນວ່ານັກທ່ອງທ່ຽວທາງປະເທດຈີນເນາະ ທີ່ວ່າເຂົາເຈົ້າເດີນທາງເຂົ້າມາທີ່ສະກາຍຄລັບເນາະ ທີ່ວ່າມາຊົມບັນຍາກາດທີ່ວ່າບັນລູນເນາະ ທີ່ເຂົາເຈົ້າຂັບຂີ່ພາຣາມໍເຕີຢູ່ນີ້ ກໍເຂົາເຈົ້າກໍມາຫຼາຍ. ໂອ້ ເອົາເນາະ ເຈົ້າຂຶ້ນເນາະ ເຈົ້າຈະລົງ ເດີນທ່ອງທ່ຽວ ກຳນົດວ່າຂຶ້ນບັນລູນນີ້ປະມານ 15 ນາທີເນາະ ທີ່ວ່າບໍ່ຈອງເດ້ເນາະ 15 ນາທີ ແລ້ວເຂົາກໍຈະປ່ຽນວ່າຜູ້ໃໝ່ຂຶ້ນ. ໂອ້ ຕອນນີ້ເນາະ ຮັບເລີຍ. ເຂົ້າໄປດ້ານໃນເນາະ ເຂົາເຈົ້າຈະມີການ ແຕ່ວ່າເກັບປີ້ເນາະ. ຕາເວັນກໍລຶບຜາແລ້ວພີ່ນ້ອງເອີຍ ຈະບັງຜາເນາະ ແຕ່ວ່າຈະມືດ ເພາະເວລາກໍປະມານ ເປັນເວລາ 5 ໂມງເຄິ່ງແລ້ວພີ່ນ້ອງເອີຍ. ບາງສ່ວນເນາະ ແຕ່ວ່ານັກທ່ອງທ່ຽວເຂົາກໍຈະທະຍອຍກັບ ປະມານເວລາປະມານ 4 ໂມງ 4 ໂມງເຄິ່ງ ຫຼືວ່າ 5 ໂມງນີ້ ປະມານນີ້ ເຂົາເຈົ້າຈະຫຼາຍພີ່ນ້ອງ. ແຕ່ວ່າເປັນນັກທ່ອງທ່ຽວປະເທດຈີນເນາະ ແຕ່ວ່າເຂົາຍັງມາພີ່ນ້ອງ ແຕ່ວ່າລົດຕູ້ນີ້ ມື້ນີ້ນະ ເຂົາເຈົ້າມາສົ່ງນັກທ່ອງທ່ຽວນີ້ວ່າຫຼາຍເລີຍ. ພີ່ນ້ອງເນາະ ອັນນີ້ຈະເປັນທາງດ້ານນອກ ຕອນນີ້ເຂົາເຈົ້າກຳລັງຫຼັ່ງໄຫຼເຂົ້າມາພີ່ນ້ອງ ເພາະວ່າເປັນຄອນເສີດທີ່ວ່າໃຫຍ່ອະລັງການຂະໜາດ. ກາບສະບາຍດີນຳພໍ່ແມ່ພີ່ນ້ອງເນາະ ພົບກັບຊ່ອງບ່າວແພງສະເກົາສະເກີຍພີ່ນ້ອງ. ໃນບັນຍາກາດຕອນແລງມື້ນີ້ເນາະ ຈະເຫັນເຂົາເຈົ້າຈັດຄອນເສີດພີ່ນ້ອງ ແຕ່ວ່າໃນເມືອງວັງວຽງເຂົາເຈົ້າເນາະ ຈະເປັນບັນຍາກາດທີ່ວ່າວັງວຽງເຟສຕິວັລພີ່ນ້ອງ. ຈະເຫັນເນາະ ລົດເຂົາເຈົ້າຈອດຢູ່ທາງດ້ານນອກນີ້ເຕັມເລີຍພີ່ນ້ອງ ທີ່ເຂົາເຈົ້າມາຫຼິ້ນຄອນເສີດໃນມື້ນີ້ເນາະ. ຈະເຫັນຜູ້ຄົນນະ ຈະວ່າຫຼາກຫຼາຍ ຈະເປັນຄົນລາວເນາະ ຄົນໄທ ເຂົາເຈົ້າກໍເດີນທາງມາ ເພາະວ່າມີຄອນເສີດວັງວຽງເຟສຕິວັລເນາະ ຄອນເສີດນານາຊາດພີ່ນ້ອງ. ຈະເປັນທາງດ້ານນີ້ ຈະເປັນທາງດ້ານໜ້າ ຈະເປັນເຂົາເຈົ້າບໍລິການວ່າເກັບປີ້ພີ່ນ້ອງ ຂາຍປີ້ເນາະ. ຈະເປັນຊ່ອງແບບນີ້ຂາຍປີ້ ຈະເປັນຊ່ອງແບບນີ້ ເຂົາເກັບປີ້ເນາະພີ່ນ້ອງ. ເອົາລົງເນາະພີ່ນ້ອງເນາະ ເປັນຈຸດຂາຍປີ້ ແລ້ວເຂົ້າໄປທາງດ້ານໃນທາງຄອນເສີດ. ຈະເປັນບັນຍາກາດຮອບໆເນາະ. ບັນຍາກາດຮອບໆ ທີ່ວ່າເຂົາເຈົ້າກຳລັງຫຼັ່ງໄຫຼເຂົ້າມາພີ່ນ້ອງ. ກໍຈະຍິ່ງໃຫຍ່ອະລັງການຂະໜາດເນາະ. ຈະເປັນສະຖານທີ່ເຂົາເຈົ້າເດີນຈອດລົດພີ່ນ້ອງ ມັນນີ້ເນາະ. ເຂົາຈັດຍິ່ງໃຫຍ່ອະລັງການຂະໜາດ. ຈະເປັນເວລາທີ່ວ່າ 6 ໂມງພໍດີເນາະ ທີ່ວ່າບ່າວແບງຖ່າຍສະກາຍຄັບ ລາຊອບດີ ມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເຂົາຈັດຂຶ້ນ ອັນນີ້ປະມານ 2 ມື້ພີ່ນ້ອງ 2 ວັນເນາະ ທີ່ວ່າເທດສະການດົນຕີເນາະ ນານາຊາດ ຫຼືວ່າວັງວຽງເຟສຕິວັລ. ເປັນຈຸດຂອງງານເນາະ ທີ່ວ່າເຂົາເຈົ້າກໍຫ້າມວ່າພົກອາວຸດ ຫຼືວ່າບຸຫຼີອະໄລຕ່າງໆເນາະ ຫຼາຍທີ່ເຂົາເຈົ້າຂໍ້ຫ້າມເນາະ. ອັນນີ້ຈະເປັນທາງຈຸດເຂົາເຈົ້າກວດປີ້ ແຕ່ວ່າເຂົ້າທາງດ້ານໃນເນາະພີ່ນ້ອງ ເພາະເຂົາເຈົ້າເຮັດເວທີອັນໃຫຍ່ອະລັງການຂະໜາດ.